ບໍ່ອວຍເນາະ ເວົ້າຕາມຄວາມຈິງ ເພາະວ່າກໍເປັນຄົນຕົງໆເນາະ ຈະເລີນກໍວ່າຈະເລີນພີ່ນ້ອງ ກໍຍອມຮັບວ່າເມືອງໄທເປັນເມືອງທີ່ຈະເລີນເນາະ ແຕ່ວ່າຍອມລົດລາງນີ້ຄ່ອນຂ້າງຈະວ່າຫຼາຍເລີຍແຫຼະ ເບິ່ງແດ່ພີ່ນ້ອງ ນີ້ບໍ່ເມືອງໄທ ອໍ ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫ້າເລນ ຫົກເລນ ຖະໜົນຈັກເລນນີ້ພີ່ນ້ອງ? ບໍ່ແມ່ນຖະໜົນແປດເລນພຸ້ນບໍ່ນີ້? ກາບສະບາຍດີພີ່ນ້ອງ ກາບສະບາຍດີ ບັນຍາກາດຕອນເຊົ້າ ເຊົ້າວັນທີ 2 ເນາະ ວັນຈັນ ສະບາຍດີທຸກຄົນເດີ ບໍ່ວ່າຈະຢູ່ໃນໄທ ໃນຕ່າງປະເທດເນາະ ເປັນການອັບຄລິບເດືອນໃໝ່ ມາຫາພີ່ສາວມື້ຄືນນີ້ ປັກໝຸດມາບໍ່ຖືກເນາະ ດີແຕ່ວ່າບໍ່ເລັກບໍ່ລົງແຕ່ລົດ ວ່າຊິອອກໄປຂ້າງນອກ ທາງເຂົ້າຄືແບບວ່າລຶກລັບຂະໜາດພີ່ນ້ອງເອີຍ ແບບວ່າມັນແບບທາງເຂົ້າເນາະ ມັນຢູ່ໃນເມືອງ ມັນແບບຊີ້ແຫຼະ ທາງເຂົ້າມັນບໍ່ກວ້າງເນາະ. ເພາະວ່າພີ່ສາວເພິ່ນຍ້າຍຫວ່າງຢູ່ເນາະ ແຕ່ກ່ອນເພິ່ນຢູ່ອັນນັ້ນ ບັດນີ້ເພິ່ນຍ້າຍມາຢູ່ແຖວອີ່ຫຍັງ ປິ່ນເກ້າ ດຽວຊິເດີນອອກໄປຂ້າງນອກເນາະ ເດ້ ອັນນີ້ອອກມານີ້ກໍຄືຊິກວ້າງແດ່ ກ້ອງກໍຢາກສັ່ນໆແດ່ຈັກໜ່ອຍ ບັນຍາກາດຕອນເຊົ້າ ວ່າຊິໄປຊື້ຂອງເນາະ ແຕ່ວ່າເອື້ອຍບ່າວເລັກຍັງບໍ່ຕື່ນເນາະ ຫຼືວ່າພີ່ສາວບ່າວເລັກຍັງບໍ່ຕື່ນ ປະໃຫ້ນອນ ນອນໂພດໂພວ່ານອນຕື່ນສວຍ ບ່າວເລັກນີ້ເວົ້າຕາມແທ້ລະຢູ່ບໍ່ໄດ້ໄປຊີ້ນີ້ ແບບສະຖານທີ່ມັນຈໍ້ເນາະ ກໍປົກກະຕິເນາະ ແບບຊີ້ແຫຼະໃນເມືອງເນາະ ບ້ານເຊົ່າ ແຕ່ວ່າສ່ວນມາກຈະເປັນ ຄັນຫ້ອງກວ້າງແດ່ ມັນກະລາຄາມັນກະຢາກຈະສູງແດ່ເນາະ. ຈັກຮອດໃສ ຫຼົງທາງນີ້ພໍແຮງພີ່ນ້ອງເອີຍ ວ້າ ບັນຍາກາດດີແຮງອີ່ຫຼີໄດ໋ມື້ນີ້ ເບິ່ງແດ່ ມາຖືກທາງບໍ່ຖືກພີ່ນ້ອງເອີຍ ມາມົ້ວ ເດີນໄປເລື້ອຍໆ ຫັນບໍ່ຖືກຄ່ອຍກົບຄືນ ເພາະວ່າອີກຢ່າງກະ ບ່າວເລັກກໍບໍ່ເຄີຍມາເນາະ ສະຖານທີ່ຕ່າງໆ ແບບວ່າບໍ່ຮູ້ທາງເລີຍນະ ແບບວ່າມາມົ້ວເລີຍເນາະ ອີກຢ່າງກໍບ່າວເລັກກໍບໍ່ຄ່ອຍໄດ້ໄປທາງໃດ ກໍບໍ່ຈັກສະຖານທີ່ເນາະ ເພາະວ່າເປັນຫຍັງຈັ່ງວ່າບໍ່ຄ່ອຍໄດ້ໄປ ເພາະວ່າເມົາລົດຫັ້ນນະ ກໍເລີຍບໍ່ໄດ້ໄປເດ້ ຕອນນີ້ກຳລັງຈະອອກໄປຖະໜົນໃຫຍ່ແລ້ວເນາະ. ບໍ່ຮູ້ວ່າຊິຮອດບ້ານຈັກໂມງເນາະມື້ອື່ນ ເພາະວ່າຂຶ້ນລົດຕອນແລງເດ້ ດຽວຊິຖ່າຍໃຫ້ເບິ່ງອີກເທື່ອເນາະ ຕອນຂຶ້ນລົດ. ບັນຍາກາດ ໂອ້ໂຫ ຄັ້ງແລກໃນຊີວິດເລີຍເດ້ນີ້ ສຽງອາດຊິບໍ່ຄ່ອຍໄດ້ຍິນເດ້ພີ່ນ້ອງເດ້. ມື້ວານນີ້ບ່າວເລັກໄປຂຶ້ນຝັ່ງນັ້ນ ແລ້ວຂ້າມມາຝັ່ງນັ້ນເນາະ. ນີ້ບໍ່ກຸງເທບພີ່ນ້ອງ ມີແຕ່ຕຶກ ລົດໂຄດຫຼາຍເລີຍໂລດ ເບິ່ງແດ່ ຄັ້ງແລກເລີຍເດ້ພີ່ນ້ອງ ໂອ້ໂຫ. ດຽວບ່າວເລັກຊິຂຶ້ນໄປສະພານເນາະ ສະພານລອຍ ແມ່ນບໍ່ພີ່ນ້ອງ? ເຂົາບໍ່ຮູ້ວ່າເຂົາເອີ້ນສະພານຫຼືອີ່ຫຍັງ ແມ່ນບໍ່? ນີ້ ຕອນນີ້ບ່າວເລັກກໍຂຶ້ນມາຮອດລຽບຮ້ອຍພີ່ນ້ອງ. ໂອ້ໂຫ ລົດນີ້ໂຄດຫຼາຍເດ້. ມີສະພານລອຍອີກພີ່ນ້ອງ. ໃຜຮູ້ວ່າມັນມີຈັກເລນນີ້ ລອງຄອມເມັນເຂົ້າມາ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ ລົດໂຄດເຍອະເລີຍ. ອັນນັ້ນມັນເປັນທາງຫຍັງພີ່ນ້ອງເນຍ? ໂຄ ຂົາເອີ້ນທາງດ່ວນບໍ່ ແມ່ນບໍ່? ທີ່ວ່າມັນຢູ່ເທິງ ລົດແລ່ນຢູ່ຂ້າງບົນນະ. ໂອ້ ແບບວ່າອະລັງການງານສ້າງຂະໜາດ. ລົດນີ້ໂຄດຫຼາຍເລີຍພີ່ນ້ອງເອີຍ. ຄັ້ງແລກ ເບິ່ງແດ່ພີ່ນ້ອງ ຜູ້ໃດບໍ່ເຄີຍມາຕ້ອງລອງມາພີ່ນ້ອງ ຄັ້ງແລກໃນຊີວິດເນາະ. ດຽວເຂົາຊິຕົວະໄດ້. ອັນນີ້ໄດ້ມາເຫັນແລ້ວກະ ເຂົາບໍ່ໃຫ້ອັນຄົນທີ່ເຂົາມາຕົວະໄດ້ເນາະ. ແຕ່ວ່າບ່າວເລັກກໍບໍ່ຮູ້ດອກສະຖານທີ່ໄປເນາະ ແຕ່ວ່າເດີນໄປເປັນເລື້ອຍໆ ເບິ່ງແດ່ພີ່ນ້ອງ. ດຽວຊິຫຼົງທາງເນາະ ດຽວຊິຖ່າຍບັນຍາກາດໃຫ້ເບິ່ງລອບໆ. ໂອ້ໂຫ ເມືອງຊິຈະເລີນ ລົດມັນກໍຈະຫຼາຍແບບນີ້ແຫຼະພີ່ນ້ອງ. ໂອ້ ພີ່ນ້ອງ ລົດຄືມັນຫຼາຍແທ້ນີ້ ຮະ ມັນມາແຕ່ໃສພີ່ນ້ອງນີ້? ປິດແບບວ່າຍາວຢຽດເລີຍ ໂອ້ ສຸດສາຍເລີຍ. ຖ້າວ່າເປັນລົດກະຍານຍົນບໍ ຫຼືລົດຫຍັງ ສີ່ລໍ້ນີ້ຄ່ອນຂ້າງຈະວ່າຕິດເລີຍ. ຖ້າເປັນມໍເຕີໄຊມັນຈະໄປງ່າຍກວ່າເນາະ. ລົດໂຄດຫຼາຍເລີຍພີ່ນ້ອງເອີຍ. ນີ້ບໍ່ເມືອງໄທ? ອໍ ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫ້າເລນ ຫົກເລນ. ຖະໜົນຈັກເລນນີ້ພີ່ນ້ອງ? ບໍ່ແມ່ນຖະໜົນແປດເລນພຸ້ນບໍ່ນີ້? ໂທ້ ລົດໂຄດຫຼາຍເລີຍ. ບັນຍາກາດ ມີແຕ່ຕຶກພີ່ນ້ອງເອີຍ. ແມ່ພີ່ນ້ອງເອີຍ ອັນນີ້ບ່າວເລັກຈະເວົ້າຕາມຄວາມຈິງເນາະ ຈະແບບວ່າຈະບໍ່ເວົ້າບໍ່ອວຍເນາະ ເວົ້າຕາມຄວາມຈິງ ເພາະວ່າກໍເປັນຄົນຕົງໆເນາະ. ຈະເລີນກໍວ່າຈະເລີນພີ່ນ້ອງ ກໍຍອມຮັບວ່າເມືອງໄທເປັນເມືອງທີ່ຈະເລີນເນາະ ແຕ່ວ່າຍອມ ລົດລາງນີ້ຄ່ອນຂ້າງຈະວ່າຫຼາຍເລີຍແຫຼະ. ເບິ່ງແດ່ພີ່ນ້ອງ. ກໍເລີຍວ່າມາຖ່າຍບັນຍາກາດໃຫ້ເບິ່ງ ເພາະວ່າບ່າວເລັກກໍຊິໄດ້ກັບບ້ານແລ້ວເນາະ. ດຽວມາຖ່າຍໄວ້ເນາະ ບາດວ່າບາງເທື່ອບໍ່ໄດ້ມາກໍໄດ້ມາເບິ່ງພາບບັນຍາກາດເກົ່າໆທີ່ຖ່າຍໄວ້. ເພາະວ່າມື້ນີ້ກໍເປັນມື້ວັນຈັນ ລົດກໍຄ່ອນຂ້າງທີ່ວ່າຈະຫຼາຍເລີຍແຫຼະພີ່ນ້ອງ ເພາະວ່າເພິ່ນກໍໄປເຮັດງານເດ້. ຖ້າເປັນວັນເສົາອາທິດ ລົດຄືຊິບໍ່ຫຼາຍເລີຍຕິ. ອໍ ພີ່ນ້ອງ ລົດໂຄດຫຼາຍເລີຍ. ເພາະວ່າບ່າວເລັກ ບ່ອນບ່າວເລັກເຮັດງານຄ່ອນຂ້າງຊິລົດບໍ່ຫຼາຍແບບນີ້ເນາະ ແຕ່ວ່າເຮົາມາຢູ່ໃນເຂດນີ້ມັນຄ່ອນຂ້າງຈະວ່າແບບເປັນຕົວເມືອງຫັ້ນນະ ລົດມັນກໍເລີຍຈະຫຼາຍ. ໄທ ອັນນີ້ກໍຈະເປັນສະພານລອຍ ສະພານຂ້າມຖະໜົນເນາະ ຄືແບບວ່າສະດວກສະບາຍນະພີ່ນ້ອງ ເພາະວ່າເດີນຂ້າມມາເລີຍເນາະ. ເລື່ອງຄວາມປອດໄພນີ້ຖືວ່າຢາກວ່າ 100 ເລີຍແຫຼະ ຕາມທີ່ບ່າວເລັກສັງເກດເນາະ. ລົດຫຼາຍກໍຈິງ ແຕ່ວ່າແບບວ່າການສັນຈອນເພິ່ນຄ່ອນຂ້າງຈະມີລະບຽບເນາະ ແບບວ່າບໍ່ຄ່ອຍຢາກເກີດອຸບັດຕິເຫດເນາະ. ຖ້າວ່າຈະເປັນຝັ່ງລາວເຮົານີ້ ໂອ້ ຮັບຮອງເລີຍພີ່ນ້ອງ ຖ້າລົດຫຼາຍໄປຊີ້ນີ້ ອຸບັດຕິເຫດແນ່ນອນເນາະ. ແຕ່ວ່າອັນນີ້ຍາກນະ ຊິເກີດອຸບັດຕິເຫດເນາະ. ແຕ່ວ່າສະພານລອຍນີ້ເພິ່ນຈະຄ່ອນຂ້າງຈະມີຫຼາຍເລີຍເນາະ. ດຽວບ່າວເລັກຊິໄປຫາຊື້ກັບເຂົ້າເນາະ ຢາກເຂົ້າແຫຼະ ແຕ່ບໍ່ຮູ້ວ່າຊິໄປຊື້ຫຍັງ. ຈະເລີນພີ່ນ້ອງເບິ່ງແດ່ ມາເດີພີ່ນ້ອງ ຄັ້ງໜຶ່ງໃນຊີວິດເນາະ ຖ້າວ່າຜູ້ໃດບໍ່ເຄີຍມາເນາະ. ເອົາ ບ່າວເລັກຈະຂໍອະນຸຍາດເວົ້າລາວເລີຍເນາະ ເພາະວ່າບ້ານນອກເຂົ້າໃນເມືອງເດ້. ດຽວໄປຫາຊື້ກັບເຂົ້າກ່ອນ. ໄດ້ກັບເຂົ້າແລ້ວພີ່ນ້ອງ ອອກໄປຊື້ກັບເຂົ້າເນາະ ເພາະວ່າພີ່ສາວບ່າວເລັກຍັງນອນບໍ່ຕື່ນ. ໂພດໂພເນາະ ອັນນີ້ກໍເບິດໄປ ໝູລາບໝູນີ້ 50 ບາດເນາະ. ບ່າວເລັກກໍບໍ່ຈັກແນວຊື້ເນາະ ເຂົ້າໜຽວສາມຫໍ່ໄປເລີຍ ເກືອບເບິດ 100 ເນາະ ມື້ນີ້ເນາະ ຍັງບໍ່ທັນໄດ້ໄປໃສຢູ່. ຫວ່າງກີ້ນີ້ກໍແມ່ໂທມາເນາະ ໂທມາຖາມວ່າຊິກັບມື້ໃດ. ກິນຫຼາຍກໍບໍ່ດີເດ້ ບ່າວເລັກນີ້ ກິນຫຼາຍແລ້ວປວດຮາກເນາະ. ໄດ້ໄປຊື້ກັບເຂົ້າ ໄປແຕ່ງພາເຂົ້າກິນພີ່ນ້ອງ. ດຽວເຂົ້າໄປກິນຢູ່ໃນຫ້ອງເນາະ ແຕ່ວ່າພີ່ສາວຍັງບໍ່ຕື່ນຢູ່ ນອນພິລຶກຂະໜາດ. ດຽວຍ່າງເຂົ້າໄປຫໍກ່ອນ ແຕ່ບໍ່ຮູ້ວ່າຊິຍ່າງເຂົ້າໄປຖືກຫຼືບໍ່ເນາະ. ຄືຊິຖືກຢູ່ພີ່ນ້ອງ. ບັນຍາກາດພີ່ນ້ອງ ຫຼັງຈາກທີ່ກິນເຂົ້າແລ້ວເນາະ ຕອນນີ້ກໍປະມານ 11 ໂມງ 12 ໂມງຫຍັງຫັ້ນແຫຼະ ວ່າຊິອອກໄປຊື້ຂອງເນາະ. ຕອນກິນເຂົ້າບໍ່ໄດ້ຖ່າຍໃຫ້ເບິ່ງພີ່ນ້ອງ ມັນບໍ່ສະດວກ ບ່າວເລັກກໍເລີຍບໍ່ໄດ້ຖ່າຍໃຫ້ເບິ່ງເນາະ. ຕອນນີ້ຍັງລໍພີ່ສາວເພິ່ນອາບນ້ຳແຕ່ງໂຕແລ້ວແຫຼະ ກຳລັງຊິຕຽມໄປຊື້ຂອງເນາະ ວ່າຊິໄປອັນໂລຕັດເນາະ. ບໍ່ຮູ້ວ່າຊິຊື້ຫຍັງພີ່ນ້ອງ ກໍໄປເບິ່ງໄປຊົມນຳກັນເນາະ ວ່າບ່າວເລັກຊິໄດ້ຫຍັງເມືອຝາກຢູ່ບ້ານເນາະ. ເງິນກໍບໍ່ຫຼາຍດອກເນາະ ເພາະວ່າໄວ້ຈ່າຍຄ່າລົດເມືອ ບໍ່ຮູ້ຊິເຫຼືອເທົ່າໃດເນາະ. ບ້ານເຜົ່າບ້ານເຊົ່າເນາະ ຂອງຮ້ານຊິແຄບເນາະ ເພາະວ່າຫວ່າງບ່າວເລັກຢູ່ມັນກວ້າງເນາະ. ຄືວ່າແຫຼະ ບາງສະຖານທີ່ບໍ່ຄືກັນເນາະ. ອັນນີ້ມັນຈະເປັນຊອຍເດ້ພີ່ນ້ອງ ເຂົ້າມານີ້ ເປັນຊອຍນ້ອຍໆ ພໍແຕ່ຫຼົບລົດຈັກກະຍານຍົນເນາະ ຈັ່ງເວົ້າຖືກ ພໍແຕ່ຫຼົບລົດຈັກຫັ້ນນະ. ແຕ່ວ່າຢູ່ພີ້ນີ້ ແບບວ່າເຮົາຊິມາຕຳບັກຫຸ່ງ ຕຳອີ່ຫຍັງເຮັດສຽງດັງບໍ່ໄດ້ເນາະ ເພາະວ່າຂ້າງໆຫ້ອງເພິ່ນກະຫຼັກໄຫຼເນາະ. ແຕ່ວ່າຢູ່ທາງບ່າວເລັກຢູ່ເນາະ ບ້ານສາວບ່າວເລັກນີ້ ໂອ້ຍ ບໍ່ໃຫ້ເວົ້າ ແຕ່ລະມື້ນີ້ຕຳບັກຫຸ່ງນີ້ສຽງດັງເປິ້ງໆໆ ບໍ່ໄດ້ສົນເນາະ. ແຕ່ຢູ່ພີ້ນະບໍ່ໄດ້ເນາະ ເພາະວ່າເຮົາຢູ່ໃກ້ກັນ ເຮົາຕ້ອງໃຫ້ກຽດກັນເດ້ພີ່ນ້ອງ ເພາະວ່າຂ້າງຫ້ອງເພິ່ນກະຫຼັກໄຫຼເນາະ. ເຮົາຊິມາຕຳບັກຫຸ່ງບໍ່ໄດ້ເນາະ ເພາະວ່າມັນເປັນຫ້ອງເດ້ ເວລາເຮົາຕຳແລ້ວສຽງມັນຈະດັງເດ້. ດຽວຖ້າພີ່ສາວຈັກໜ່ອຍເນາະ. ເອົາ ດຽວໄປເບິ່ງຕອນໄປຊື້ຂອງເລີຍພີ່ນ້ອງ ມັນຈຶ່ງບໍ່ເປັນການເສຍເວລາເນາະ ແລະຄລິບມັນຊິບໍ່ຍາວນະ. ບ່າວເລັກຊິຖ່າຍເປັນຕອນເປັນຕອນໃຫ້ເບິ່ງເນາະ ເພາະວ່າໂທລະສັບບ່າວເລັກເກັບພື້ນທີ່ຫຼາຍບໍ່ໄດ້ເນາະ ຄວາມຈຳມັນຢາກເຕັມແລ້ວພີ່ນ້ອງ.